ຂ້ອຍຕ້ອງຍອມເຮັດໃນສິ່ງທີ່ຂ້ອຍອາຍທີ່ສຸດ ເພື່ອແລກກັບຄຳວ່າ ອາຍຸຈະ 26 ແລ້ວ ແຕ່ບໍ່ກ້າທີ່ຈະເລີ່ມລົງມືເຮັດຫຍັງເທື່ອ ຍ້ອນຄຳວ່າອາຍ. ທັງໆທີ່ໂຕເອງກໍມີຄວາມຄິດທີ່ຢາກເຮັດຫັ້ນເຮັດນີ້ເຕັມຫົວໄປໝົດເລີຍ. ບໍ່ຮູ້ວ່າຊິເລີ່ມຕົ້ນແບບໃດ. ຖ້າເຮົາເຮັດໄປແລ້ວ ຊິມີຄົນມາເບິ່ງບໍ່ວະ? ເພາະວ່າເຮົາກໍເປັນພຽງມືສະໝັກຫຼິ້ນ. ຢາກເຮັດຄອນເທັນກ່ຽວກັບການອອກແບບອາຄານ ຫຼື ຄວາມຮູ້ທາງດ້ານການອອກແບບທີ່ເຮົາມີມາ, ແຕ່ເຮົາກໍບໍ່ໄດ້ເກັ່ງຫຍັງປານນັ້ນ. ເລົ່າເລື່ອງກໍບໍ່ເປັນ, ພຣີເຊັນກໍບໍ່ເກັ່ງ, ແຖມຍັງອາຍເວລາທີ່ວ່າເວົ້າໜ້າກ້ອງ. ແລ້ວແບບນີ້ຄົນທີ່ເຂົ້າມາເບິ່ງຍັງຊິເຂົ້າໃຈໃນສິ່ງທີ່ເຮົາເຮັດຢູ່ບໍ່ວະ? ມີຈຸດອ່ອນເຕັມໄປໝົດ. ແຕ່ວ່າຖ້າບໍ່ເລີ່ມໃນມື້ນີ້ ແລ້ວມື້ໃດຊິໄດ້ເລີ່ມວະ? ຊິຕ້ອງຍອມເປັນແບບນີ້ໄປອີກດົນຢູ່ບໍ່ວະ? ທັງໆທີ່ພໍ່ແມ່ໂຕເອງກໍເລີ່ມເຖົ້າແກ່ໄປ, ເຫື່ອແຮງກໍເລີ່ມລົດນ້ອຍຖອຍລົງໄປໃນທຸກໆມື້ແລ້ວ. ຖ້າຂ້ອຍຍັງເຮັດແບບເກົ່າໂດຍທີ່ບໍ່ຍອມປ່ຽນແປງອີ່ຫຍັງເລີຍ, ຂ້ອຍກໍເຊື່ອວ່າກໍຄືຊິໄດ້ເຫັນພໍ່ແມ່ເຮັດວຽກໄປຈົນຮອດມື້ຕາຍ. ອາດຈະຟັງແລ້ວເປັນຄຳເວົ້າທີ່ຮຸນແຮງໄປຢູ່, ແຕ່ກະເປັນສິ່ງທີ່ເຮົາເຫັນ ແລະ ກະຮັບຮູ້ໄດ້ໃນທຸກໆມື້ເລີຍ. ເຊິ່ງນັ້ນກະເປັນອີກໜຶ່ງເຫດຜົນທີ່ຂ້ອຍຕ້ອງຍອມຕັດສິນໃຈເຮັດໃນສິ່ງທີ່ຂ້ອຍອາຍທີ່ສຸດ, ນັ້ນກະຄືການອອກມາເຮັດຊາເລັນຝຶກເວົ້າໜ້າກ້ອງເປັນໄລຍະເວລາ 30 ມື້. ກະບໍ່ຮູ້ວ່າເປັນວິທີທີ່ວ່າຫັກດິບເກີນໄປບໍ່, ເພາະວ່າຊ່ວງທີ່ເຮົາເຮັດແລກໆ ກະຮູ້ສຶກວ່າອາຍຈົນຢາກແຊກແຜ່ນດິນໜີແຮງ. ເພາະເປັນສິ່ງທີ່ຕົວເອງຢ້ານມາຕະຫຼອດ, ແຕ່ກໍຕ້ອງໄດ້ຍອມເຮັດ ເພາະຢາກປ່ຽນແປງຕົວເອງໃຫ້ດີຂຶ້ນກວ່າເກົ່າ. ເຊິ່ງຂ້ອຍກໍບໍ່ຮູ້ເລີຍວ່າສິ່ງທີ່ເຮົາເຮັດໃນມື້ນີ້ມັນຊິເກີດດອກອອກຜົນໄປໃນມື້ໃດ ຫຼື ອາດຈະບໍ່ມີຫຍັງປ່ຽນແປງຫຍັງເລີຍ ເພາະຢ້ານໝົດໄຟກ່ອນ. ແຕ່ຈະເປັນອີ່ຫຍັງທີ່ໜ້າເສຍດາຍຫຼາຍ ຖ້າເຮົາຍອມແພ້ທັງໆທີ່ເຮົາຍັງບໍ່ໄດ້ເລີ່ມລົງມືເຮັດຫຍັງເລີຍ ເພາະມົວແຕ່ຢ້ານຄວາມຄິດຂອງຕົວເອງ. ກໍເອົາເປັນວ່າລົງມືເຮັດແລ້ວລົ້ມເຫຼວ ດີກວ່າບໍ່ລົງມືເຮັດຫຍັງເລີຍ, ຖືກບໍ່?